ຕ່ແນວຂ້ອຍເປັນຄົນມັກມ່ວນເນາະ ເຂົ້າໄປໃນວັດກໍຍ່າງບໍ່ເລີກບໍ່ແລ້ວ ໄດ້ຍິນສຽງເພງສຽງກອງ ໂຍລໍເຂົ້າເປືອກເຂົ້າສານໄປ ກະທັງເຕັ້ນທັງຟ້ອນ. ທັກທາຍສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ມື້ນີ້ກະຢູ່ກັບຊ່ອງຍາຍວິໄລມັກມ່ວນເຊັ່ນເກົ່າເໝືອນເດີມ. ຊິພາເບິ່ງວິຖີຊີວິດ ແລ້ວກະວິທີການໄປທຳບຸນທຳທານ ເຮັດບຸນສິນກິນທານ ບຸນເດືອນສີ່ ບຸນທາດເຂົ້າເປືອກເຂົ້າສານ. ຍາຍວິໄລມັກມ່ວນ ກ່ອນອື່ນໝົດກະຈະເຮັດແນວນີ້ແຫຼະ ຕອນເຊົ້າກະໄປໃສ່ບາດຢາດນ້ຳຢູ່ທີ່ວັດທີ່ວາເນາະ ລະສວຍມາໄດ້ຈັກໜ້ອຍ ລະກະກັບມາເຍົາມາເຮືອນ ລະກະມາເອົາເຂົ້າເປືອກເຂົ້າສານ ເພື່ອວ່າໄປທານເຂົ້າເປືອກເຂົ້າສານຢູ່ວັດຢູ່ວາ. ເອົາເຂົ້າສານແດ່ ເຂົ້າເປືອກແດ່ ໃສ່ລໍໂຍ ລໍໂຍຕີນດຽວນີ້ແຫຼະພີ່ນ້ອງເອີຍ. ເອົາໃສ່ລະກະຍ່າງກະແດັບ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 ເຂົ້າໄປແລ້ວບາດນີ້ ຍ່າງກະແດັບກະແດັບເຂົ້າໄປລະກະໄປຮອດຫົນທາງໃຫຍ່ ຫົນທາງຫຼວງ ຫົນທາງເຂົ້າໄປວັດໄປວາພຸ້ນແຫຼະພີ່ນ້ອງເອີຍ. ຍ່າງໄປແລ້ວກະໃຫ້ລູກສາວຈັບກ້ອງເປັນມືກ້ອງໃຫ້ ຖ່າຍໃຫ້ແມ່ແດ່ ກະແດັບກະແດັບໄປວ່າຊັ້ນ. ກະຍ່າງຫົນທາງກະຊິເປັນມະຍຸມະຍະແນວນີ້ແຫຼະ ທາງນ້ອຍ ທາງຊອຍເຂົ້າເຮືອນຂ້ອຍເດ ກະຊິເປັນພໍປະມານນີ້ແຫຼະພີ່ນ້ອງ. ເອົາ ບາດນີ້ແລ້ວກະມາຮອດຫົນທາງໃຫຍ່ແລ້ວ ຫົນທາງນີ້ກະຊິເປັນທາງດິນແດງ ທາງເຂົ້າໄປວັດໄປວາ ເຂົ້າໄປວັດໝູ່ບ້ານ ໜ້າຕາກໝູ່ບ້ານຂອງຂ້ອຍນີ້ແຫຼະ. ຍ່າງເຂົ້າໄປ ໄປໆ ແລ້ວກໍໄປພໍ້ ພໍດີວ່າຜູ້ເຖົ້າຜູ້ແກ່ ນ້ອຍໜຸ່ມຍິງຊາຍນ້ອຍໃຫຍ່ແຫຼະ ພາກັນກຳລັງກະກຽມຊິໄປແຫ່ດອກໄມ້ ແລ້ວຂ້ອຍກໍປາດໂທ້ ອົດບໍ່ໄດ້ເດ້ບາດນີ້ ເຫັນເພິ່ນຫຳກອງອອກມາ ຕົບມືຮ້ອງເພງອ່ານໜັງສືມາ ຂ້ອຍກໍເຮັດແນວໃດຊິອົດໄດ້ ຂ້ອຍກໍຍ້ອນໄປແຍະໆໆໆແນວນີ້ແຫຼະ. ກໍແນວຂ້ອຍເປັນຄົນມັກມ່ວນເນາະ ເຂົ້າໄປໃນວັດກໍຍ່າງບໍ່ເລີກບໍ່ແລ້ວ ໄດ້ຍິນສຽງເພງສຽງກອງວ່າຊັ້ນ ເອົ້າ ເຮີ້ຍ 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 ຍົ້ມໄປແຍະໆໆໆແນວນີ້ແຫຼະ ຟ້ອນໄປຈັ່ງຊີ້ແຫຼະ ເຊີງໄປແນວນີ້ແຫຼະ ໂຍລໍເຂົ້າເປືອກເຂົ້າສານໄປ ກະທັງເຕັ້ນທັງຟ້ອນທັງເຊີງທັງມ່ວນ ມ່ວນອົກມ່ວນໃຈມາທຳບຸນທຳທານເດ້ເນາະ. ແລ້ວລະກະຈະເອົາໄປຫາຕາຊັ່ງ ຕາຊັ່ງ ຊັ່ງຊິງກິໂລນີ້ແຫຼະ ແລ້ວກໍໄປຍົກຊັ່ງຄະນະກຳມະການຜູ້ເຖົ້າຜູ້ແກ່ທີ່ເພິ່ນຖືກແຕ່ງຕັ້ງຈາກການຈັດຕັ້ງບ້ານນັ້ນເນາະ ແລ້ວເພິ່ນກໍຍົກຊັ່ງ ເຂົ້າເປືອກຊັ່ງກະວ່າຄອບຄົວໜຶ່ງ ຫຼືວ່າເຮືອນໜຶ່ງນັ້ນ 10 ກິໂລວ່າຊັ້ນ ແຕ່ວ່າຂ້ອຍຫັ້ນເອົາໄປນະບໍ່ໄດ້ຊັ່ງເລີຍເນາະ 14 ກິໂລ. ຂ້ອຍກໍເລີຍຍໍມືທານເລີຍ ຍໍມືສາທຸທານເລີຍ ແລ້ວກໍຊັ່ງເຂົ້າສານແດ່ ເຂົ້າສານ 3 ກິໂລ ເຂົ້າເປືອກ 10 ກິໂລ ແລ້ວກໍເປັນ 14 ກິໂລ ກໍທານ 14 ກິໂລເລີຍພີ່ນ້ອງ. ເອົ້າ ແລ້ວກໍຂຶ້ນວັດ ໄປວັດໄປວາ ແລ້ວກໍຊິໄປນົບນີ້ນະ. ເອົາ ມາຮອດນີ້ກໍຊິຂໍຈົບຄລິບນີ້ ລົງຄລິບນີ້ໄວ້ພຽງສ່ຳນີ້. ຝາກກົດໄລກົດແຊ ກົດຕິດຕາມຊ່ອງຢູທູບ ແລ້ວກໍທາງເພຈໃຫ້ຍາຍວິໄລມັກມ່ວນເດີ. ພໍ້ກັນໃໝ່ນະຄັບຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.